ຂຶ້ນມາເນາະ ເພາະວ່າເວລານາທີຂອງພິທີຂອງເຮົາກໍໃກ້ຈະເລີ່ມແລ້ວເນາະ. ເຈົ້າ ແມ່ນແລ້ວ ຍັບໆໃສ່ກັນເນາະ ທາງນີ້ເນາະ. ກະເປົາເອົາໄປໄວ້ຫ້ອງພຸ້ນກໍໄດ້ເດີ ເພິ່ນມີໂຕະໄວ້ໃຫ້ເຮົາປົງກະເປົາໄວ້ເນາະ. ວ່າເວລາເຮົາລົງໄປພັກທ່ຽງເນາະ ໄປກິນນ້ຳກິນຫຍັງ ເຮົາຈະໄປເອົາກໍໄດ້ ບໍ່ເສຍ ເພາະວ່າເຮົາມີຄະນະກຳມະການເຮົາຢູ່ນີ້ຫຼາຍທ່ານຫຼາຍຕາເບິ່ງໃຫ້ຢູ່ ບໍ່ເປັນຫຍັງ ບໍ່ເສຍດອກເນາະ. ມາຢູ່ນີ້ທ່ານບໍ່ຕ້ອງຄິດເດີວ່າມັນຊິຕົກເຮ່ຍເສຍຫາຍອີ່ຫຍັງ ມັນກໍບໍ່ໄປໃສດອກ. ໃສ່ໃຫຍ່ ເຮົາເຊີນເຂົ້າປະຈຳທີ່ເນາະ. ເພິ່ນຈະມີຄະນະກຳມະການເຮົາຄອຍບອກເນາະ ວ່າຜູ້ໃດຫຼົງອີ່ຫຍັງ ຫຼັກໆກໍແມ່ນໂຕເຮົາເອງຫັ້ນລະ ເຮົາພະຍາຍາມເຊັກເຄື່ອງເຊັກຂອງເຮົາເອງ ເພາະວ່າຖ້າມັນເສຍມາມັນຈະຍາກ ພະຍາຍາມວ່າເຮົາປົງໄວ້ປ່ອງໃດ ປົງໄວ້ໃສນະ ພະຍາຍາມເປັນເຈົ້າການຂອງຕົວເອງຫັ້ນແຫຼະ. ເຊີນນັ່ງໄດ້ເລີຍເນາະ ຕາມສະບາຍເລີຍ ກ່ອນເຮົາຈະເຂົ້າງານ ເພາະວ່າມັນຈະໃກ້ໄດ້ເວລາເນາະ ອາຈານເນາະ. ແຕ່ລະທີມເນາະ ແມ່ນໃຫ້ຈັດສະມາຊິກຂອງຕົນເອງເຂົ້າປະຈຳທີ່ເນາະ ເພື່ອວ່າ ເພື່ອຄວາມເປັນລະບຽບຮຽບຮ້ອຍເນາະ ຫຼືວ່າພີ່ລ້ຽງເຮົາເນາະ ເຂົ້າປະຈຳທີ່ ຈັດນັກຮຽນເຮົານັ່ງບ່ອນເນາະ. ເຈົ້າ ແມ່ນແລ້ວ ຕ້ອງແມ່ນພີ່ລ້ຽງເຮົາເປັນຫຼັກເນາະ ວ່າໃຫ້ຈັດຢູ່ໃສ ນັ່ງຢູ່ໃສ ມັນຈັ່ງຈະເປັນລະບຽບ. ຖ້າໃຫ້ເພິ່ນນັ່ງເອງ ມັນກໍຈະບໍ່ຄ່ອຍເປັນລະບຽບປານໃດເນາະ. ເຊີນເລີຍທຸກທ່ານເນາະ. ຍັບໃສ່ກັນກໍໄດ້ເນາະ ເພາະວ່າຄົນເຮົາມັນກໍບໍ່ຫຼາຍປານໃດ. ຍັບຂຶ້ນມາຂ້າງໜ້າເລີຍເນາະ. ໃຫ້ທາງໜ້າມັນເຕັມກ່ອນ. ຈັບໃສ່ກັນເລີຍເນາະ ທັງພີ່ລ້ຽງເຮົາ. ເຈົ້າ ພີ່ລ້ຽງກັບຄູຝຶກເຮົາອອກໄປຢູ່ທາງຫຼັງກໍໄດ້ເດີເນາະ ດຽວທາງ MC ຈະເປັນຜູ້ບອກເອງ. ພີ່ລ້ຽງໄປຢູ່ຂ້າງຫຼັງກ່ອນເນາະ ເພາະວ່າຕຽມພ້ອມ ເພິ່ນຈະໄດ້ຮັບຈູໜ່ວຍເພິ່ນເນາະ ໃນຕໍ່ໜ້າ. ເຈົ້າ ຍັບໃສ່ກັນເດີ ທາງນີ້ມີຕັ້ງແຕ່ສາມຄົນເທົ່ານັ້ນເນາະ. ແບ່ງບຸກຄົນທີ່ເຮົານັ່ງເນາະ ໃຫ້ເທົ່າໆກັນເນາະ. ແບ່ງໃສ່ກັນກໍໄດ້ ເພື່ອວ່າໃຫ້ມັນສະມານະສັນກັນ ໃຫ້ມັນທໍ່ກັນເນາະ. ມີຈັກຄົນ? ໂອເຄເນາະ ຖືວ່າແຖວລະສີ່ແຖວລະຫ້າ ຖືວ່າໂອເຄເລີຍ ຖືວ່າຈົບງາມເນາະອາຈານເນາະ ເນາະ. ແມ່ນ ພໍດີງາມ. ຖືວ່ານັກຮຽນເຮົາໝົດສ່ຳນີ້ເນາະ. ຄືຊິແມ່ນ. ຢູ່ດຸ່ມເບິດແລ້ວບໍ່ເນາະ? ຖ້າຍັງ ແລ້ວກໍ ສະມາຊິກນັກຮຽນເຮົາຖືວ່າຄົບພຽງເທົ່ານີ້ເນາະ. ພີ່ລ້ຽງນັ່ງຢູ່ຫຼັງກໍໄດ້. ພະຍາຍາມເບິ່ງໜ່ວຍຂອງເຮົາເອງຫັ້ນແຫຼະ. ຄາດວ່າຄືຊິເບິດແລ້ວເນາະ ຢູ່ດຸ່ມເນາະ. ເບິດແລ້ວບໍ່ຫຍັງ? ສະບາຍດີ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ບິວ ທອງໄມ ນົນທະໄຊເນາະ. ມື້ນີ້ຮັບກຽດຈາກທາງທ່ານປະທານເພິ່ນໃຫ້ຂຶ້ນມາເປັນ MC ຫຼັກຂອງລາຍການເນາະ. ເຈົ້າ ຂ້າພະເຈົ້າຊື່ໄຊພອນ ດວງປະເສີດເນາະ. ມື້ນີ້ຂ້າພະເຈົ້າໄດ້ຮັບກຽດຢ່າງສູງຈາກບໍລິສັດພາສໂກລາວເນາະ ຂຶ້ນມາເປັນ MC ເນາະ. ເຈົ້າ ຄືມື້ນີ້ເນາະ ອາຈານເນາະ ເປັນງານຫຼັກໆຂອງເຮົາກໍຄືເປັນງານ S3OPG ເນາະ ເປີດໂລກທຸລະກິດຂອງເຮົາເນາະ. ເພາະວ່າຄອດຂອງບໍລິສັດພາສໂກລາວມັນຈະມີຢູ່ສາມຄອດຫຼັກເນາະ. ໜຶ່ງແມ່ນ S3OPG ເປີດໂລກທຸລະກິດເນາະ. ນີ້ສະຖານທີ່ນີ້ແມ່ນໂຮງຮຽນຂອງເຮົາເນາະ. ບໍ່ວ່າທ່ານຈະ ມາຈາກໃສເນາະ. ນີ້ກໍຄືບົດຮຽນເຮົາເປັນຫຼັກເນາະ ນັບຕັ້ງແຕ່ຄະນະກຳມະການ, ຄະນະບໍລິຫານ, ນັບຕັ້ງແຕ່ທ່ານປະທານພຸ້ນເນາະ. ທ່ານປະທານເພິ່ນກໍເຄີຍໃຫຍ່ຈາກບ່ອນນີ້ເນາະ ຕັ້ງແຕ່ນ້ອຍໆ ຮຽນຮູ້ທຸລະກິດໃໝ່ໆ ແບບພວກເຮົານີ້ແຫຼະເນາະ ຈົນໄດ້ກ້າວຂຶ້ນມາເປັນສະຕາຟ, ຈົນໄດ້ກ້າວຂຶ້ນມາເປັນຄະນະກຳມະການ, ຈົນໄດ້ກ້າວຂຶ້ນມາເປັນຜູ້ບໍລິຫານ, ຈົນໄດ້ກ້າວຂຶ້ນມາເປັນເຈົ້າຂອງທຸລະກິດທຸກມື້ນີ້ເນາະ ເຈົ້າຂອງທຸລະກິດບໍລິສັດພາສໂກລາວເນາະ. ສຽງຕົບມືໃຫ້ເພິ່ນ. ເຊິ່ງວ່າທຸກທ່ານທີ່ວ່າຜ່ານເຂົ້າມາຢູ່ໃນບໍລິສັດ ຈະຕ້ອງໄດ້ມາຮຽນໃຫ້ຄົບຢູ່ໃນສາມຄອດເພິ່ນເນາະ ຄືຄອດ VPG ຢູ່ໃນຄອດນ້ອງສັກຂອງເຮົາມື້ນີ້ເນາະ ກໍແມ່ນຄອດທຳອິດທີ່ວ່າເຮົາຈະຕ້ອງໄດ້ເຂົ້າມາຮຽນກ່ອນເນາະ ປົກກະຕິຈະແມ່ນເປັນຄອດທຳອິດ ແລະ ຄອດທີສອງ ທີສາມ ແມ່ນເຮົາຈະຮຽນຢູ່ໃນສາຂາເນາະ ຢູ່ທີ່ປາກເຊເຮົາເນາະ. ສະນັ້ນທຸກທ່ານທີ່ວ່າຈະໄດ້ຜ່ານເຂົ້າມາຢູ່ບໍລິສັດ ມາເຮັດທຸລະກິດ ຈະຕ້ອງໄດ້ຜ່ານຢູ່ສາມຄອດເນາະ ໃນລະບົບໂຮງຮຽນເຮົາເນາະ. ແມ່ນແລ້ວ. ເຈົ້າ ເຊິ່ງວ່າບໍລິສັດເຮົາກໍແມ່ນເປັນບໍລິສັດທີ່ຂາຍຕົງ ຫຼືວ່າເປັນບໍລິສັດເຄືອຂ່າຍອັນດັບໜຶ່ງໃນປັດຈຸບັນນີ້ເນາະ. ເຊິ່ງວ່າກ່ອນພວກຂ້າພະເຈົ້າທັງສອງຈະກ້າວເຂົ້າມາຢູ່ໃນຈຸດນີ້ໄດ້ເນາະ ກໍແມ່ນມີຜູ້ແນະນຳໃຫ້ພວກຂ້າພະເຈົ້າມາເນາະ. ນັ້ນກໍຄືຂ້າພະເຈົ້າ ແມ່ນອາຈານຂັນຄຳ ສີບຸນເຮືອງເນາະ ທີ່ວ່າແນະນຳຂ້າພະເຈົ້າໃຫ້ຮູ້ຈັກກັບທຸລະກິດທີ່ເພິ່ນເອີ້ນວ່າເປັນທຸລະກິດອັນດັບໜຶ່ງໃນປັດຈຸບັນນີ້ເນາະ. ຂໍສຽງຕົບມືດັງໆໃຫ້ແກ່ອາຈານຂັນຄຳ ສີບຸນເຮືອງ. ສຳລັບຂ້າພະເຈົ້າເອງ ຜູ້ແນະນຳກໍແມ່ນທ່ານຮອງຜູ້ສະເຫວີຍຈະເລີນພັນເນາະ ສຽງຕົບມືດັງໆໃຫ້ເພິ່ນ ກໍແນະນຳໃຫ້ຂ້າພະເຈົ້າມາຮູ້ຈັກກັບທຸລະກິດປະເພດນີ້ເນາະ ວ່າມັນດີແບບໃດ ສະເໜ່ຂອງມັນເປັນແບບໃດ ເພິ່ນແນະນຳໃຫ້ເຮົາຮູ້ຈັກເນາະ. ປົກກະຕິຂ້າພະເຈົ້າກໍບໍ່ໄດ້ຮູ້ຈັກກັບທຸລະກິດແບບນີ້ດອກ ແລ້ວກໍບໍ່ຮູ້ອີກວ່າມັນຈະເປັນແບບໃດເນາະ. ຂ້າພະເຈົ້າກໍເຄີຍເປັນຂ້າລາຊະການເກົ່າເນາະ ອະດີດພະນັກງານຕຳຫຼວດເນາະ ແລ້ວກໍອອກມາຢູ່ທ່ອງທ່ຽວ ຈົນໄດ້ຫຼາຍຕຳແໜ່ງເນາະ ຫຼາຍໜ້າທີ່ທີ່ຂ້າພະເຈົ້າເຄີຍເຮັດມາເນາະ. ເປັນຕຳຫຼວດກໍເຄີຍເປັນເນາະ ແລ້ວກໍໄປເປັນໄກທ່ອງທ່ຽວເນາະ ແລ້ວກໍອອກຈາກໄກທ່ອງທ່ຽວຈົນໄດ້ມາຢູ່ບໍລິສັດພາສໂກລາວເຮົາ. ຄັນບໍ່ມີໂຄວິດກໍຄືຊິບໍ່ໄດ້ມາເນາະ. ແຕ່ທີ່ຈິງແລ້ວ ຊີວິດຂອງຂ້າພະເຈົ້າມັນໝູນວຽນ ຮູ້ຈັກກັນມາຕັ້ງແຕ່ດົນໆແລ້ວກັບທ່ານປະທານເພິ່ນເນາະ ແຕ່ວ່າເຮົາກໍບໍ່ມີໂອກາດໄດ້ມາເຮັດຈັກເທື່ອ ຈົນໂຄວິດໄດ້ເຂົ້າມາ ຂ້າພະເຈົ້າຈຶ່ງໄດ້ເຂົ້າມາສູ່ການຮ່ຳການຮຽນ ຈະໄດ້ຮູ້ຈັກກັບທຸລະກິດປະເພດນີ້ວ່າມັນມີສະເໜ່ແບບໃດ ແລ້ວກໍເຮົາຮຽນຮູ້ແບບໃດ ແລ້ວກໍເຮັດແບບໃດທີ່ຈະໃຫ້ມັນເປັນເງິນ. ຂ້າພະເຈົ້າໄດ້ເຂົ້າມາຮຽນຈາກຄອດຢູ່ນີ້ຄືກັນເນາະ. ນີ້ຄືໂຮງຮຽນມັນເນາະ ໂຮງຮຽນເຮົາ ຄືຂ້າພະເຈົ້າວ່າເນາະ. ຂ້າພະເຈົ້າເຕີບໂຕຈາກທີ່ນີ້ ແລ້ວກໍຄະນະກຳມະການ ຄະນະບໍລິຫານທຸກໆທ່ານ ກໍເຕີບໂຕຈາກບ່ອນນີ້ເບິດທຸກທ່ານເນາະ. ເຈົ້າ ແມ່ນແລ້ວເນາະ ຄືຂ້າພະເຈົ້າກໍເຊັ່ນດຽວກັນເນາະ ເຊິ່ງວ່າປັດຈຸບັນນີ້ຂ້າພະເຈົ້າກໍຮັບຂ້າລາຊະການເນາະ ເປັນອາຈານສອນເນາະ ແຕ່ວ່າຂ້າພະເຈົ້າກໍໃຊ້ເວລາວ່າງ ຫຼືວ່າກໍບໍ່ແມ່ນເວລາວ່າງດອກເນາະ ເພາະວ່າເຮົາກໍເປັນອາຊີບຫຼັກເຮົາຢູ່ແລ້ວຄືກັນເນາະ ແຕ່ອາຊີບຫຼັກໆ ຂ້າພະເຈົ້າກໍເປັນພະນັກງານຄູເນາະ ແລະ ຫຼາຍຢ່າງເນາະທີ່ຂ້າພະເຈົ້າໄດ້ເຮັດເນາະ ບໍ່ວ່າຈະເປັນເຄີຍເຮັດຜ່ານມາເປັນທຸລະກິດທົ່ວໄປເນາະ ບໍ່ວ່າຈະເປັນເປີດຮ້ານຄາຣາໂອເກະ ຂ້າພະເຈົ້າກໍເຄີຍເນາະ ເປີດຮ້ານກາເຟເນາະ ຫຼືວ່າບໍລິສັດຕ່າງໆທີ່ວ່າ ຕົວຢ່າງຂາຍລົດຈັ່ງຊີ້ເນາະ ກໍເຄີຍເນາະ ເຊິ່ງວ່າເປັນອາຊີບເສີມ ທຸກຢ່າງທີ່ວ່າເຮົາເຂົ້າມາ ເຮົາກໍມີຈຸດປະສົງດຽວເນາະ ຄືຢາກໄດ້ເງິນ ແມ່ນບໍ່ເນາະ? ຄືເພິ່ນເວົ້າວ່າ ປະສົບການມີໄວ້ຫາເງິນເນາະ ແລະ ຢູ່ໃນນີ້ເນາະ ທຸກທ່ານທີ່ເຂົ້າມາ ຂ້າພະເຈົ້າກໍຄິດວ່າຄືຊິເປັນເຊັ່ນດຽວກັນເນາະ ເພາະວ່າສິ່ງທີ່ຈະນຳພາໃຫ້ເຮົາປະສົບຜົນສຳເລັດໄດ້ເນາະ ກໍແມ່ນຍ້ອນຄວາມພະຍາຍາມຂອງພວກເຮົາເນາະ ຄືຂ້າພະເຈົ້ານີ້ເຊັ່ນດຽວກັນເນາະ ອາຈານບິວກໍເຊັ່ນດຽວກັນ ເພາະວ່າຖ້າເຮົາບໍ່ມີຄວາມພະຍາຍາມ ເຮົາບໍ່ອົດທົນ ບໍ່ສູ້ ຖືວ່າເຮົາຈະບໍ່ໄດ້ຜ່ານຈຸດນີ້ໄດ້ເນາະ. ອັນນີ້ກໍແມ່ນຂໍສຽງຕົບມືດັງໆໃຫ້ທຸກທ່ານເນາະ. ເນາະ ຄືເຮົາຮູ້ກັນນະເນາະ ຈຸດປະສົງຫຼັກໆທີ່ເຮົາມາມື້ນີ້ເນາະ ກໍຄືເຮົາຈະມາຮຽນຮູ້ກ່ຽວແກ່ກັບລະບົບທຸລະກິດຂອງເຮົາເນາະ ວ່າເຮົາເຮັດແບບໃດຈະໄດ້ເງິນ. ທຸກທ່ານກໍຮູ້ຢູ່ແລ້ວເນາະ ທຸກໆທຸລະກິດມັນເລີ່ມຕົ້ນຈາກການຂາຍເນາະ. ກ່ອນຈະເປັນການຂາຍ ເຮົາຕ້ອງເຂົ້າໃຈວ່າເຮົາຂາຍ ຊິຂາຍແບບໃດໃຫ້ມີສະເໜ່ເນາະ. ຄືບໍລິສັດເຮົາ ຂໍ້ດີຂອງບໍລິສັດພາສໂກລາວເຮົາກໍຄື ມັນມີສະເໜ່ຢ່າງໜຶ່ງ ກໍຄືເຮົາມີການຮຽນການສອນ ມີຄອດຄັກແນ່ ແລ້ວກໍອາຈານທຸກໆທ່ານທີ່ວ່າເພິ່ນມາສອນເຮົາ ລ້ວນແລ້ວຕັ້ງແຕ່ມີປະສົບການຈາກຊີວິດຈິງຂອງເພິ່ນ ເລີ່ມຕົ້ນຈາກທີ່ບໍ່ມີອີ່ຫຍັງເລີຍເນາະ ຈົນໄດ້ເລີ່ມຕົ້ນຂຶ້ນມາ ຈົນໄດ້ມີພໍຢູ່ພໍກິນເນາະ ຈົນໄດ້ມີທຸກໆທ່ານເນາະ ຈົນໄດ້ມີ ຊັບສິນເປັນຂອງຕົວເອງໄດ້ເນາະ. ນັ້ນຄືສະເໜ່ຂອງທຸລະກິດເຄືອຂ່າຍ. ຂ້າພະເຈົ້າຄິດວ່າທຸລະກິດເຄືອຂ່າຍຢູ່ໃນບ້ານເຮົານີ້ ພາສໂກລາວເຮົາເປັນໜຶ່ງໃນນັ້ນເນາະ ວ່າເປັນຫຍັງຈັ່ງວ່າຂ້າພະເຈົ້າວ່າຈັ່ງຊັ້ນເນາະ ທາງໂລກອອນລາຍເຮົາກໍໄດ້ເນາະ ອອບລາຍເຮົາກໍໄດ້. ອອບລາຍກໍຄືຄະນະກຳມະການ ຄະນະບໍລິຫານ ແລ້ວກະສະມາຊິກຕ່າງໆ ທີ່ວ່າເຂົ້າມາມີການເຄື່ອນໄຫວເນາະ ມີການເຄື່ອນໄຫວ ມີການລົງຕະຫຼາດໂດຍຈິງ ການຂາຍໂດຍກົງເນາະ ເຮັດໃຫ້ປະຊາຊົນພາຍໃນບ້ານເຮົາ ພາຍໃນປະເທດເຮົາວ່າຊັ້ນ ຮູ້ຈັກກັບບໍລິສັດພາສໂກເຮົາຫຼາຍຂຶ້ນເນາະ ຈາກທຸກໆທ່ານລົງພື້ນທີ່ເນາະ. ເຈົ້າເນາະ ເຊິ່ງວ່າເປັນບໍລິສັດທີ່ເພິ່ນເອີ້ນວ່າຂາຍຕົງເນາະ ເປັນບໍລິສັດເຄືອຂ່າຍ ໝາຍເຖິງເຮົາຢູ່ໃສເຮົາກໍເຮັດໄດ້ເນາະອາຈານເນາະ. ເຈົ້າ ຢູ່ໃນນີ້ ເພາະວ່າມັນບໍ່ຄືການເຮັດທຸລະກິດອັນອື່ນເນາະ ເຮົາຈະຕ້ອງໄດ້ຢູ່ກັບມັນໂດຍຕົງ ໄດ້ເຮັດລົງມືເຮັດທຸກວັນ. ຕົວຢ່າງ ເຮົາເປີດຮ້ານຂາຍເຄື່ອງ ເປີດຮ້ານຂາຍເຝີ ເຮົາຕ້ອງລົງທຶນແມ່ນບໍ່? ເຈົ້າ ແມ່ນ. ແລະນອກຈາກນັ້ນກໍຍັງໄດ້ເຝົ້າ ໄດ້ເຮັດທຸກວັນ. ຖ້າເຮົາຢຸດ ຕົວຢ່າງວ່າເຮົາເຈັບ ເຮົາປ່ວຍ ເຮົາໄຂ້ ຖືວ່າທຸລະກິດເຮົາກໍຢຸດເຊັ່ນດຽວກັນ. ເຈົ້າ ແຕ່ວ່າທຸລະກິດເຄືອຂ່າຍເຮົາແມ່ນຈະບໍ່ເປັນແນວນັ້ນເນາະ ເພາະວ່າທຸກທີ່ທຸກບ່ອນ ກາງຄືນກໍສາມາດເຮັດໄດ້ ເພາະວ່າເຮົາສາມາດຕິດຕໍ່ກັບລູກຄ້າທາງອອນລາຍ. ເຈົ້າ ເນາະ ອັນນັ້ນແມ່ນຂໍ້ດີ ຫຼືວ່າສະເໜ່ຂອງທຸລະກິດຂອງເຮົາເນາະ. ເຈົ້າ.